ສະຫວັດດີ FC ໝົດທຸກຄົນ. ມື້ນີ້ພໍດີເຮົາສັ່ງເຄື່ອງມາໄດ້ສອງຊຸດເນາະ ແລ້ວກໍສອງລຸ້ນ. ເຮົາຊິມາຣີວິວເຄື່ອງເນາະ ໃຫ້ລູກຄ້າເບິ່ງເນາະ ເພື່ອລູກຄ້າຄົນໃດສົນໃຈທີ່ຢາກໄດ້ເນາະ ຫຼືວ່າເງື່ອນໄຂພຽງພໍຢາກໄດ້ກໍສັ່ງມາໄດ້ເນາະ. ບລັອກທຳອິດນີ້ຈະເປັນລຸ້ນທົກເອເນາະ ທົກເອ ທົກເອນີ້ລູກຄ້າຈື່ບໍ່ຜິດນີ້ຄືວ່າສີ່ຫ້າຄົນເນາະ ແຊັດມາຫາຖາມຕະຫຼອດເນາະ. ດຽວນີ້ເຄື່ອງມາຮອດເນາະ ລູກຄ້າຢາກໄດ້ກໍຕິດຕໍ່ມາຫາເນາະ. ກ້ອງຈະເປັນກ້ອງ BSA ຂອງ USA ເນາະ. ຊຸດນີ້ຈະເປັນທົກເອເນາະ ຕົວມາໃໝ່ລ່າສຸດປີ 2026 ນີ້ເນາະ. ຕົວນີ້ຈະເປັນຕົວເຊັດໄກເນາະ ມັນຈະຕ່າງກັບລຸ້ນເກົ່າອັນນີ້ນະ. ຕົວນີ້ເຊັດໄກ ງາມຫຼາຍເນາະນີ້ເນາະ ທ້າຍນີ້ພັກໄດ້. ແລ້ວກໍລຸ້ນນີ້ທ້າຍເຕັງບານນີ້ນ້ອຍເນາະ ເຮົາອາດຈະບໍ່ສາມາດດຶງເຂົ້າດຶງອອກໄດ້ອັນນີ້ນະ ມີແຕ່ພັກໄດ້ເນາະ. ຢາກພັກກໍພັກໄດ້ ພັກໄດ້ແບບນີ້ຫັ້ນນະ. ຕົວນີ້ລາວຈະເປັນລາວ TK ເນາະ ລາວ TK ຍາວ 50 ຊັງຕີ ລາວຈະເປັນວາວກະລິກແກັສສີຂາວເນາະ. ຖັງຈະເປັນຖັງຄາບອນ 0.5 ນີ້ນະ. ຕົວນີ້ງາມຫຼາຍ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຕົວນີ້ນະ ຕົວນີ້ເປັນຂອງໄຊງ່ອນເນາະ ປີ 2026 ນີ້ ອັນນີ້ນະ ມາໃໝ່ລ່າສຸດພີ້. ຕໍ່ໄປຈະເປັນຂອງຟັກຕໍນະ ຊຸດຍິງເນາະ ຊຸດຍິງຂອງຟັກຕໍ. ຕົວນີ້ຟັກຕໍເນາະ ເຂົາຈະຂຽນນີ້ຟັກຕໍນີ້. ງາມອັນນີ້ນະ ອັນນີ້ມີບ່ອນນີ້ລະງາມເນາະ ນີ້ນະ. ລຸ້ນຟັກຕໍນີ້ກໍເປັນປີ 2025-26 ນີ້ເນາະ ຟັກຕໍນີ້ເນາະ. ເພື່ອລູກຄ້າຄົນໃດສົນໃຈຢາກໄດ້ຟັກຕໍນີ້ກໍຕິດຕໍ່ມາຫາເນາະ ຫຼືວ່າຢາກໄດ້ທົກເອກໍຕິດຕໍ່ມາຫາ. ຕົວນີ້ເຮົາຍັງບໍ່ໄດ້ປະກອບເທື່ອເນາະ ຍັງຖາງກັບກ້ອງເນາະ. ເຄື່ອງລຸ້ນຟັກຕໍກັບທົກເອນີ້ລາຄາສ່ຳກັນເລີຍເນາະ ລາຄາຈະເປັນ 12 ລ້ານເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາ ຕົວນີ້ນະ. ເຮົາຈະມີເຄື່ອງແຖມຫຼາຍເນາະ ມີແມັກໃສ່ລູກ ແລ້ວກໍມີກ່ອງສູບ ມີຕົວຈັບຖັງກັບລາວ ມີລູກສອງກັບໃຫ້ເນາະ. ຄົບຊຸດງາມໆແຈ່ມໆນີ້ເລີຍເນາະ. ແລ້ວກໍລຸ້ນເຕມີກໍມີເນາະ ລຸ້ນ MC ກໍມີ ໃຜຢາກໄດ້ລຸ້ນລາຄາຖືກກໍຕິດຕໍ່ມາຫາເນາະ. ພໍດີມີຢູ່ນະ. MC ນີ້ລາຄາແມ່ນ 7 ລ້ານເດ້ເນາະ ໄດ້ເຄື່ອງຄົບຊຸດເລີຍ ອັນນີ້ນະ. ເພື່ອ FC ຄົນໃດຢາກໄດ້ເນາະ ຕິດຕໍ່ມາຫາ. ເຄື່ອງກໍບໍ່ໄດ້ມີຫຼາຍເນາະ ສັ່ງມາເທື່ອໜຶ່ງກໍໄດ້ແຕ່ 10 ປາຍຊຸດເດ້ເນາະ. ຕາມນີ້ເນາະ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໃນເບີເຮົາຊິຝາກໃນຄລິບນີ້ເລີຍເດີ.